ຜູ້ໃດ ນີ້ເຫັນບໍ່? ໄປນີ້ພີ່ນ້ອງນີ້ ນີ້ຄືວ່າປາຂະຫຍອງ ປໍ ຕົກເກັດສ່ຳກະດົງຟັດເພິ່ນວ່າເນາະ. ເອົາໂຕຢູ່ເທິງ ນີ້ພີ່ນ້ອງ ປາຂະຫຍອງອອກຕອນຄ່ຳບໍ່? ຢ່າຟ້າວໄປນາ. ນີ້ເຮົາກຳລັງເດີນທາງໄປເບິ່ງວິທີການທີ່ເຂົາເຈົ້າເອົາປາຂະຫຍອງ ຫຼືວ່າບ່ອນເຂົາເຈົ້າດັກປານີ້ເນາະ. ແຕ່ວ່າທາງນັ້ນນະ ເຮົາໄປບໍ່ໄດ້ ເຮົາເລີຍມາທາງນີ້ ບໍ່ຮູ້ວ່າໄປຖືກທາງຫຼືບໍ່ ເພາະວ່າບໍ່ຕຸກບໍ່ເຄີຍມາຈັກເທື່ອເນາະ. ລອງເບິ່ງ ມີບໍ່ ເຈີເຂົາເຈົ້າບໍ່? ເຂົາເຈົ້າວ່າທາງນີ້ລົງຮອດພຸ້ນເລີຍ ລົງຮອດເຊເລີຍເນາະ. ໄປເບິ່ງປາຂະຫຍອງກັນ. ປາຂະຫຍອງນ້ຳເຊ ຂະຫຍອງ ປາຂະຫຍອງ. ມີທາງມາຢູ່ ໂອ້ ມີມາຮອດເລີຍ. ປາຂະຫຍອງ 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 ປາຂະຫຍອງ. ຕາມເສັ້ນທາງ ບໍ່ຕຸກປະລົດໄວ້ນີ້ເນາະ ຕາມປ່າຕາມດົງນີ້ແຫຼະ. ຈະພາທ່ານຜູ້ຊົມມາເບິ່ງປາຂະຫຍອງພີ່ນ້ອງ ມາເບິ່ງວິທີການຊ້ອນປາຂະຫຍອງ. ຖ້າເຮົາຍ່າງມາກໍຕາມທາງນີ້ແຫຼະ ແຕ່ວ່າມັນໄກ ບໍ່ຕຸກເລີຍຕັດສິນໃຈເອົາລົດຈັກມາເລີຍ ອອກຈາກນອກບ້ານເນາະ. ພີ້ ບ້ານເຂົາເຈົ້າຢູ່ພຸ້ນແຫຼະ ສຸດໆ ບ່ອນຈອມແຫຼມໆ ທີ່ກ້ອງອວຍໄປເຖິງພຸ້ນແຫຼະ. ຖືວ່າຍ່າງມາຮອດນີ້ກໍຖືວ່າໄກເຕີບ. ອັນນີ້ຄືແມ່ນ້ຳທີ່ຫຼໍ່ລ້ຽງວິຖີຊີວິດຂອງເຂົາເຈົ້າໃນເຂດນີ້. ເຮົາມາເບິ່ງການຊ້ອນປາຂະຫຍອງ ເພິ່ນວ່າປາຂະຫຍອງຈະຂຶ້ນຢູ່ເຂດນີ້ເນາະ. ປາຂະຫຍອງເກັດມັນສ່ຳກະດົງຟັດ ເພິ່ນວ່າ ສ່ຳກະດົງ ກໍເລີຍມາເບິ່ງນຳກັນວ່າມັນຊິສ່ຳແທ້ບໍ່ ຫຼືວ່າຕ້ອງລໍໃຫ້ຈັງຫວະຄ່ອຍຄ່ຳລົງແລງຈຶ່ງຈະຊ້ອນໄດ້ເນາະ. ໂອ້ ຖືວ່າຄືຊິຍັງບໍ່ທັນເຫັນເທື່ອ ຫຼືວ່າຍັງບໍ່ທັນຂຶ້ນ ໜ້າຈະຍັງບໍ່ທັນຂຶ້ນ. ໂອ້ ເຂົາເຈົ້າຈົນໄດ້ເອົາສິ້ນເອົາເສື້ອມາປ່ຽນແຖວນີ້. ນີ້ ລົງມາຮອດແລ້ວພີ່ນ້ອງ ບ່ອນທີ່ເຂົາເຈົ້າກຳລັງກະກຽມໃນການຊ້ອນປາຂະຫຍອງພີ່ນ້ອງ. ຍັງບໍ່ທັນລົງບໍ່? ມັນຍັງຄືເກັບຄັກແທ້ນີ້ ຈັບໆໆ. ໂອ້ຍ ພີ່ນ້ອງ ທາງພຸ້ນກຳລັງຊ້ອນ ນີ້ ຕົວນີ້ຂອງແທ້ ກຳລັງຊ້ອນປາຂະຫຍອງເລີຍນີ້. ຢູ່ໃສປາຂະຫຍອງນີ້? ຄະລຳເລີຍ ຖ່າຍປາຂະຫຍອງເລີຍ. ໂອ້ຍ ກິນກັບຄະລຳຄືກັນແລ້ວ. ຫຍອກໂລດ ຈັກຫຍອກນັ້ນ ມັນຍັງບໍ່ຂຶ້ນເນາະ. ຕະເຫີມເລີຍ. ໂອ້ ບໍ່ເຮັດຄັນໄວ້ເນາະ ຄືຢູ່ໃນບ້ານນອງເຂົາເຈົ້າເຮັດຄັນໄວ້ ເຮັດຄັນໄວ້ແລ້ວມັນມາໂຮມໆໆຢູ່ນັ້ນລະຊ້ອນ. ອັນນີ້ມັນໄປເລີຍເນາະ. ເນາະ ຢາກຖ່າຍໆເນາະ. ເງິນໆຄຳໆ ພີ່ສັງ. ນີ້ພີ່ນ້ອງ ອັນນີ້ຄືວິຖີຊີວິດຂອງເຂົາເຈົ້າ ຍາມຄ່ອຍຄ່ຳລົງແລງກຳລັງຊ້ອນປາຂະຫຍອງ. ຕ້ອງຄ່ຳກວ່ານີ້ເນາະ ຕ້ອງຄ່ຳກວ່ານີ້ຈັ່ງຊ້ອນໄດ້. ມີບໍ່ປາຂະຫຍອງ ແມ່ນບໍ່? ໂອ້ ຂໍເບິ່ງແດ່ ມາ ຄ່ອຍຂໍເບິ່ງແດ່. ນີ້ໆ ຂໍເບິ່ງ. ນີ້ພີ່ນ້ອງ ປາຂະຫຍອງອັນນີ້ເນາະ. ຍັງບໍ່ທັນໄດ້ຫຼາຍປານໃດເນາະ ຍັງນ້ອຍໆໜຶ່ງພີ່ນ້ອງ. ທາງນັ້ນໄດ້ຫຼາຍແລ້ວບໍ່ແມ່? ໃຊ່ ໂອ້ ມາດົນແລ້ວນີ້ເນາະ ໄດ້ຫຼາຍສ່ຳນີ້ເນາະ. ນີ້ເພິ່ນມາດົນແລ້ວພີ່ນ້ອງ ປາຂະຫຍອງເກັດມັນສ່ຳກະດົງຟັດເພິ່ນວ່າ. ເນາະ ຜູ້ ຄິດເບິ່ງວ່າຄວາມໃຫຍ່ຂອງມັນນີ້ ຈົນລອດຜ້າສິ້ນຜ້າແຍງລົງໄປຮອດລຸ່ມພຸ້ນໃດ໋. ນີ້ເຫັນບໍ່? ນີ້ຄືວິທີການຊ້ອນປາຂະຫຍອງເນາະ. ຊ້ອນແບບນີ້ພີ່ນ້ອງ ເຂົາເຈົ້າຫຍິບເອົາຄັກແນ່ເດີ. ນີ້ ທາງນັ້ນກໍກຳລັງລົງ ກຳລັງຊ້ອນເນາະ. ນີ້ກຳລັງລົງຊ້ອນແລ້ວພີ່ນ້ອງ. ຖືວ່າມັນຂຶ້ນແຕ່ລະມື້ຢູ່ນີ້ເນາະ. ໂອ້ ສະແດງວ່າມັນເລີ່ມບໍ່ມີແລ້ວນີ້ເນາະ. ຟາກນັ້ນບໍ່ໄດ້ໄປເບິ່ງເນາະ ມີແຕ່ເບິ່ງຟາກດຽວ ຟາກນີ້ພີ່ນ້ອງ. ຖ່າຍມ້ຽນໆ ໄປອອນເຈົ້າ ວ່າທຸກຍາກ ຄົນທຸກຍາກຖ່າຍລ້າໆ ບໍ່ໄດ້ໃຫ້ມາ ບໍ່ໄດ້ໃຫ້ບໍ່? ບໍ່ໃຫ້ມາກະໄດ້ແຕ່ງານ ບໍ່ໃຫ້ມາກະໝໍມາ ແນວນັ້ນເນາະ ບໍ່ຕະດັງຕາມນາຍດຽວຕ້ອງພີ່ ເນຍບໍ່ອອນເຈົ້າຖ່າຍອີຖ່າຍ ຂ້ອຍບໍ່ໄດ້ໂອນຖ່າຍຫຍັງເລີຍເນາະ ໃຫ້ຖ່າຍກະໂອນ ເອົາ ມີເຊັ່ນຣອຍົກກະ ເຊັ່ນນະຍົກ ເຊັ່ນນະຍົກ ໃຫ້ໂອນ ເຊັ່ນນະຍົກ ອັນນີ້ເປໂອນເດຍົກ ສະແດງວ່າຖ້າເຈົ້ານີ້ເຈົ້າຈື່ຂ້ອຍບໍ່ໄດ້ແລ້ວນີ້ ຂ້ອຍມາແຈກຜ້າຫົ່ມ ແຈກຂະໜົມ ແຈກມາມ່າປາກະປ໋ອງນັ້ນ ຂີ່ລົດໃຫຍ່ມານັ້ນ ບໍ່ຈື່ບໍ່? ຕະດັງແລ້ວ ຍັງວ່າຂ້ອຍບໍ່ໂອນຢູ່ ແປະໄດ້ຄັນບໍ່ຈື່ໄດ້. ໂອ້ຍ ມາຖ່າຍເພິ່ນວ່າຢາກໃຫ້ເງິນໄດ໋ເພິ່ນວ່າເນາະ ຢາກໄດ້ຊົງ ຢາກໄດ້ເສື້ອເພິ່ນວ່າ ກໍມາຖ່າຍຈັ່ງຊີ້ແລ້ວເນາະ ມີຄົນຊ່ວຍເຫຼືອຂ້ອຍກໍມາຊ່ວຍ ຂ້ອຍມາຊ່ວຍພໍ່ຊ່ວຍແມ່ຊ່ວຍອ້າຍນ້ອງຄືເກົ່າຫັ້ນລະ ນີ້ ເຂົ້າກິນກໍບໍ່ມີ ເນາະ ແປ້ງນົວກໍບໍ່ມີກິນ ເກືອກໍບໍ່ມີ ມີແຕ່ບໍ່ມີໝົດເນາະ ໃຜກໍບໍ່ມີ ຄົນທຸກຍາກ ຊ້ອນປາກະຍອງນີ້ໄປຂາຍຢູ່ເມືອງ ຊື້ມາເຜັດ ຊື້ເຜັດເກືອແປ້ງນົວ ຊື້ແປ້ງນົວ ໂອ້ ໄດ້ຫຼາຍຢູ່ພີ່ນ້ອງເນາະ ຖືວ່າບາງຄົນກໍຊິໄດ້ເຕັມນັ້ນແຫຼະ ອັນລືກໍໄດ້ລືດຶງລົດປືດເນາະ ນັ້ນ ອັນລືເນາະ ດຶງລົດປືດນັ້ນ ກໍຂ້ອຍນີ້ແຫຼະ ລືມແລ້ວ ລືມແລ້ວ ລືມໜ້າຕາແລ້ວ ລືມໄວແທ້ ນຶກໄປຕາບໍ່ແຈ້ງ ຕາບໍ່ເຫັນຮຸ່ງ ເຈົ້າກະຕິມັດໜຶ່ງ ນົວຕັ້ງກ່ອນແຕ່ສັງຕຽບ ກໍຕື່ມ ກໍຕື່ມ ນີ້ ໂອ້ ນີ້ເນາະ ໄດ້ຫຼາຍອີ່ຫຼີພີ່ນ້ອງນີ້ ນີ້ຄືວ່າປາຂະຫຍອງ ປໍ ຕົກເກັດສ່ຳກະດົງຟັດເພິ່ນວ່າເນາະ ມາແຕ່ດົນແລ້ວບໍ່ເຈົ້າ ເຈົ້ານີ້ ມາແຕ່ດົນແລ້ວບໍ່? ແຕ່ວ່າໄມ່ປ່ວຍເດ້ ແຕ່ຕອນເຂົາເຫັນນະບໍ່? ໂອ້ ສະແດງວ່າໄດ້ໄວເຕີບຊັ້ນນະ ໄດ້ຫຼາຍເຕີບຊັ້ນນະເຈົ້ານີ້ເນາະ ຫາກໍມານີ້ໄດ້ບັກຫຼາຍໆໜຶ່ງພີ່ນ້ອງ ໄປກັບລູກເຮົາ ໄປກັບລູກ ເພິ່ນວ່າໄດ້ສ່ຳນີ້ ເອົ້າ ລູກເຮົາຢາກໄດ້ຊ່ອງ ຢາກໄດ້ເສື້ອ ກໍເລີຍມາຊ້ອນປາຂະຫຍອງນີ້ເນາະ ນີ້ເດ້ພີ່ນ້ອງ ເບິ່ງເອົາເດີປາຂະຫຍອງນີ້ເດີ ແມ່ເພິ່ນລົງມາຊ້ອນນີ້ ໄດ້ສ່ຳນັ້ນແຫຼະເນາະ ຖືວ່າຜູ້ ເພິ່ນກຳລັງລົງມາບັກຫຼາຍໆ ພີ່ນ້ອງ ມາຫຼາຍເລີຍ ກຽມມາຊ້ອນປາຂະຫຍອງໂດຍສະເພາະເລີຍ. ໂອ້ ລາວນີ້ໄດ້ຫຼາຍ ລາວນີ້ ເຈົ້ານີ້ໄດ້ພໍກິນເນາະສ່ຳນີ້ ເຂົາເຈົ້າວ່າອັນນັ້ນໃສ່ໄຂ່ ຂົ້ວໃສ່ໄຂ່ເນາະ ຂົ້ວໃສ່ໄຂ່ລະແຊບ. ນີ້ພີ່ນ້ອງ ອັນນີ້ຄືອຸປະກອນ ມາແລ້ວ ນີ້ອຸປະກອນໃນການຊ້ອນມັນເນາະ ມັນຂຶ້ນເປັນລະດູການພີ່ນ້ອງ ເປັນລະດູການເລີຍນີ້ ກຽມເນາະ ມາເຕັມນີ້ ນີ້ ຄັກເນາະ ບ່ອນຫຼິ້ນນີ້ກໍພຸ້ນເນາະ ຕາມລອງສາຍແມ່ນ້ຳນີ້ເລີຍ. ຄືເຂົາເຈົ້າມາເອົາບຸນເລີຍນະນີ້ນະ ສ່ຳວ່າມາເອົາບຸນພີ່ນ້ອງເອີຍ ຍັງບໍ່ທັນໄດ້ເນາະ ມາຫຼາຍແລ້ວພີ່ນ້ອງເນາະ ມາຫຼາຍຄູ່ຫຼາຍຄົນໄດ໋ນີ້ ໂອ້ ເຕັມເລີຍ ໝົດບ້ານເລີຍພາກັນມານີ້ເນາະ. ເພິ່ນວ່າຄ່ຳໆ ຄ່ຳໆ ມັນແຮ່ງຫຼາຍ. ແຕ່ເຈົ້າມາແຕ່ບ້ານອາລອງພຸ້ນ? ໂດຍ ມາຈັກຄົນ ສອງນີ້ບໍ່? ຕັ້ງໃຈມາຊ້ອນປາຂະຫຍອງ ຢູ່ອາລອງບໍ່ຂຶ້ນບໍ່? ບໍ່ ບໍ່ຂຶ້ນ ບໍ່ມີເນາະ. ແຕ່ລະປີມີບໍ່? ບໍ່ມີ ບໍ່ມີ. ປີນີ້ເລີຍມາຊ້ອນຢູ່ພີ້ ປາຂະຫຍອງ ເຂົາເຈົ້າວ່າເກັດມັນສ່ຳກະດົ້ງຟັດ ແມ່ນອີ່ຫຼີບໍ່? ອັນນີ້ວິນອາລອງ ອັນນີ້ເນາະ ເພິ່ນມາຂີ່ລົດຈັກມາບໍ່? ໂດຍ ໂອ້ ຂີ່ລົດຈັກມາຊ້ອນປາຂະຫຍອງເນາະ ຖືວ່າຄ່ຳໆ ໝົດແລ້ວເພິ່ນຈັ່ງຊິເມືອນີ້ເນາະ ສ່ຳເຂົາເຈົ້າເອົາບຸນເລີຍພີ່ນ້ອງເອີຍ. ປາຂະຫຍອງມັນຈະຂຶ້ນຕາມແມ່ນ້ຳນີ້ແຫຼະ ຄວາມວ່າບໍ່ເຫັນນີ້ ເຮົາແນມເບິ່ງນີ້ ສ່ຳອັນນັ້ນພຸ້ນເດ້. ໂອ້ ໄປເບິ່ງທາງພີ້ກ່ອນ ນີ້ມາເບິ່ງປາຂະຫຍອງນີ້ກ່ອນ. ໃຊ່ ປາຂະຫຍອງນັ້ນ ນີ້ບໍ່? ນີ້ປາຂະຫຍອງ ເບິ່ງກ່ອນ ອັນນີ້ເນາະ. ອັນນີ້ເອີ້ນວ່າປາຂະຫຍອງເນາະນາງເນາະ. ອັນນີ້ມັນຊິລົງໃສ່ນັ້ນເນາະ. ບັດເອົາໂຕໃດນີ້? ເອົາໂຕຢູ່ນີ້ບໍ່? ໂຕພື້ນນີ້ບໍ່? ໂຕເທິງນີ້? ເອົາໂຕຢູ່ເທິງ ນີ້ພີ່ນ້ອງ. ມັນຈະລອດມຸງລົງເນາະ. ນີ້ມັນຈະລອດມຸງລົງ ເພິ່ນຕອກເອົາຂີ້ເຫຍື້ອຂີ້ຫຍ້ອຍອອກ. ເຂົາເຈົ້າຈະເອົາຜ້າຄາດເນາະ ຜ້າມຸງນີ້ມັນຍັງລອດໄດ້ ຄວາມວ່າໂຕໃຫຍ່ຂອງມັນນີ້ມັນລອດ ເຫັນບໍ່? ແຕ່ກ່ອນນີ້ເຕັມມຸງ ນີ້ລອດລົງໄປຢູ່ລຸ່ມພຸ້ນ. ນີ້ເພິ່ນຈະເອົານ້ຳຟິດໆໆໃສ່ ໃບໄມ້ມັນຫຍັງມັນກໍຈະອອກໝົດ. ໃສ່ ບາດນີ້ ໂຕທີ່ນີ້ ໂຕນີ້ລະແມ່ນໂຕເອົາເນາະ ແມ່ນບໍ່ນາງ? ເອົາໂຕນີ້ເນາະ. ນີ້ ໂອ້ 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 ຂະຫຍອງຈະຢູ່ຈັ່ງຊີ້ນີ້. ໂອ້ ຄັກເນາະ. ອັນນີ້ຄືປາຂະຫຍອງ ເຮົາບໍ່ເຄີຍເຫັນຈັກເທື່ອ. ມັນຈັກມັນເປັນໂຕຈັ່ງໃດອັນນີ້ ເປັນອັນນີ້ເລີຍ. ເອົາຈັບ ອັນນີ້ຄືຂັ້ນຕອນພີ່ນ້ອງ. ປາຂະຫຍອງສ່ວນຫຼາຍ ສ່ວນໜຶ່ງເຂົາເອົາໄປທອດໃສ່ໄຂ່ ບາງຄົນເຂົາເຈົ້າເອົາໄປເຮັດປາແດກ ປາຂະຫຍອງເນາະ ແຖວຊົນນະບົດ ມັງກອງ ຕະໂອຍຫຍັງຕ່າງໆ ເຂົາເຈົ້າຈະເອົາໄປທອດໃສ່ປາ ທອດໃສ່ໄຂ່ເນາະ ຫຼືວ່າເຮັດປາແດກກໍໄດ້ ໄວ້ກິນດົນ ປັ້ນຄັກແນ່ເດ້. ກໍເປັນສັດໜຶ່ງ ເຂົາເອີ້ນວ່າໄຮນ້ຳບໍ່ ຫຼືວ່າໂຕອີ່ຫຍັງວະ? ໂອ້ ເປັນກ້ອນເປັນກ້ອນແລ້ວບັດນີ້. ໄດ້ບັດນີ້ ໃສ່ຄຸບໍ່? ອ້າວ ນ້ອງເພິ່ນຈະເອົາໃສ່ຄຸແລ້ວບັດນີ້. ສະອາດ ສະອາດນີ້. ໂອ້ ລຽບຮ້ອຍແລ້ວນີ້ເນາະ. ຍັງຫຼາຍຢູ່ເດ້ນີ້ເດ້ ຍົວເດ້ນີ້ເດ້. ເອົາກ່ອນ ເອົາກ່ອນ ຍັງຫຼາຍຢູ່. ມາຊ້ອນປາຂະຫຍອງ. ຍັງໄດ້ຢູ່ເພິ່ນວ່າ. ນີ້ພີ່ນ້ອງ ໂອ້ໂຫ ມາຫຼາຍເດ້ເນາະ. ຜູ້ນ້ອງນຸ່ງມາຫຼາຍ ມາຊ້ອນປາຂະຫຍອງ ຕາມລ່ອງແມ່ນ້ຳນີ້ແຫຼະ. ອັນນີ້ເພິ່ນກໍຖອກແລ້ວເນາະ. ໃສ່ຖົງເລີຍບໍ່? ໃສ່ຖົງນີ້ ເຈີຕອງເຈີນີ້. ເຮົາເຮັດງາມຢູ່ແລ້ວ ເຮັດງາມຢູ່ແລ້ວເນາະ. ເພິ່ນໄດ້ມາແລ້ວເພິ່ນກໍຖອກໃນນີ້ເດ້ ແມ່ເພິ່ນນະ. ແມ່ດ້ວຍຕາວຽງກໍລະຫັນ. ແລ້ວກໍເອົາໄປລ້າງເນາະ. ຕະດັງທຳໄມເມື່ອຍກ່ອນເດີ. ຕະດັງເນາະ. ບໍ່ຮູ້ຄຳລາວ ໂຫນ້ອຍໆ ໂຫນ້ອຍໆ ດັງບິບິ ດັງບິບິ. ຂຶ້ນທຸກປີບໍ່ ປາຂະຫຍອງຢູ່ນີ້? ມັນຂຶ້ນຢູ່ບ້ານນີ້. ປີກາຍກໍມີບໍ່ ບ້ານໄທເຈົ້າ? ບໍ່ນິກ. ມີຕະຫຼອດເດ້. ມີທຸກປີ ປາຂະຫຍອງມັນຂຶ້ນຢູ່ນີ້ ເນາະ ຕະຫຼອດເລີຍ ແຕ່ໄຮ່ເລີຍ. ບ້ານເຮົາລະບ້ານສະເໜ່. ບ້ານສະເໜ່ເນາະ. ປາຂະຫຍອງກໍມີ ປາຂະຫຍອງກໍມີ ຜູ້ສາວກໍງາມ ຜູ້ສາວກໍງາມ ຜູ້ບ່າວກໍອໍ ອໍແຍະ ອໍແຍະ ທັງຜູ້ບ່າວທັງຜູ້ສາວ ເພິ່ນວ່າງາມ ອໍແຍະ ອໍແຍະ. ປາຂະຫຍອງ ປາຂະຫຍອງ ອັນນີ້ແຫຼະບໍ່ເຄີຍເຫັນຈັກເທື່ອພີ່ນ້ອງເອີຍ ໄດ້ມາເຫັນແລ້ວນີ້ ຢູ່ທ່ານ້ຳພີ້ເລີຍພຸ້ນ. ສາວອາລອງກໍມາເນາະ. ສາວອາລອງແກ້ງກໍມາຊ້ອນປາຂະຫຍອງ. ຂີ້ອາຍ ຂີ້ອາຍຜູ້ສາວນີ້ ຄືບໍ່ຊວນຜູ້ສາວ ຊວນໝູ່ມາຫຼາຍໆນຳບໍ່? ເຂົາບໍ່ມາບໍ່? ຮະ? ອາຍຂະໜາດເນາະຜູ້ສາວເນາະ. ໂອ້ໂຫ ເອົາເຮັດ ເອົາ ເອົາ ໂອ້ ໂທລະສັບນີ້ມັນຈັກໜ່ວຍນີ້? ນີ້ສອງໜ່ວຍນີ້ ສາມ. ປາຂະຫຍອງພີ່ນ້ອງ ໂອ້ ມັນເປັນແນວນີ້ເນາະ ປາຂະຫຍອງນີ້ເນາະ. ອັນນີ້ຄືປາຂະຫຍອງ ນີ້. ປາຂະຫຍອງ ປາຂະຫຍອງ ຖ້າຄ່ຳໆພຸ້ນແຫຼະເນາະ ຄ່ຳໆມັນຈັ່ງອອກຫວາ. ເຄີຍມາຕະຫຼອດບໍ່? ບໍ່ເຄີຍ ຫາກະເທື່ອແລກ. ໂອ້ ມາຫາພີ່ນ້ອງລະມາບໍ່ ຫຼືວ່າຕັ້ງມາເອງເລີຍ? ມາຫາພີ່ນ້ອງຢູ່ ນີ້ ມາຫາພີ່ນ້ອງຢູ່ນີ້ ແລ້ວກໍພາກັນມາຊ້ອນເນາະ. ພີ່ນ້ອງ ຍັງລໍຖ້າຈັງຫວະ ຮຽບຮ້ອຍ ຖືວ່າໄດ້ແລ້ວ. ເອົ້າ ອັນນີ້ແຫຼະຄືສາຍແມ່ນ້ຳເຊລະນອງ ມີທຸກສິ່ງມີທຸກຢ່າງພີ່ນ້ອງ. ກຸ້ງປາ ຫອຍ ກຸ້ງປູປາກໍມີ ປາຂະຫຍອງກໍມີ ມັນຈະຂຶ້ນຕາມສາຍແມ່ນ້ຳເຊລະນອງນີ້ພີ່ນ້ອງ. ນີ້ເປັນແມ່ນ້ຳສາຍຫຼັກ ຫຼືວ່າເຂົາເອີ້ນວ່າຕະຫຼາດສົດຂອງເຂົາເຈົ້ານີ້ແຫຼະ. ຍາມແລງໆ ຖ້າໃນເມືອງເນາະ ເຂົາເຈົ້າຈະພາກັນໄປເຂົ້າຕະຫຼາດເນາະ ຫາຜັກໝີ່ຊີຊໍ ຢາກກິນປູກິນປາຫຍັງຕ່າງໆ ແຕ່ຢູ່ໃນເຂດນີ້ ສຳຜັດລ້ວນແລ້ວແຕກຕ່າງກັນ ຢາກກິນປູກິນປາ ເຂົາເຈົ້າກໍປຽບເໝືອນຕະຫຼາດສົດ ກໍພາກັນລົງມາໃສ່ແຫໃສ່ມອງ ຢູ່ໃນສາຍແມ່ນ້ຳແຫ່ງນີ້ປຸບ ຢາກກິນປາຂະຫຍອງ ມັນຈະຂຶ້ນຕາມແຕ່ລະລະດູການເນາະ. ຍາມນີ້ກໍຄືຊ່ວງເດືອນ 1 ຫາເດືອນ 2 ນີ້ເນາະ ເຂົາເຈົ້າກໍພາກັນມາຊ້ອນເອົາປາຂະຫຍອງ ດັ່ງທີ່ໄດ້ເຫັນໃນຄລິບວິດີໂອນະທ່ານຜູ້ຊົມ. ໃຫ້ໄດ້ເຫັນບັນຍາກາດການຊ້ອນປາຂະຫຍອງຂອງຊາວບ້ານໄປແລ້ວເນາະ. ອັນນີ້ກໍຢູ່ບ້ານນີ້ບໍ່? ຮະ ແມ່ນບໍ່? ແລ້ວເຈົ້າຢູ່ບ້ານໃດ? ບ້ານນີ້ແຫຼະ ຄູນສີນີ້ບໍ່? ຢູ່ບ້ານໃດ? ບ້ານຕະລິງ. ໂອ້ ສາວບ້ານຕະລິງ ມາຊ້ອນປາຂະຫຍອງບໍ່ນີ້? ມາຮຽນຢູ່ນີ້ບໍ່? ບໍ່ໄດ້ຮຽນບໍ່? ຮະ? ຖ່າຍບໍ່? ຮະ? ຖ່າຍ. ເອີຍ ຂ້ອຍໄປຕະຫຼອດບ້ານເຈົ້ານັ້ນ. ມາແຕ່ພຸ້ນເລີຍບໍ່ນີ້? ຕາມມາຊ້ອນປານີ້. ກິນກັບອາຫານນີ້. ສາວບ້ານຕະລິງພີ່ນ້ອງ ເພິ່ນມາຊ້ອນປາ ຊ້ອນປາຂະຫຍອງ. ມາຄູ່ມື້ບໍ່? ຮະ? ມາກໍມານີ້ບໍ່? ຈະເຕະຖ່າຍເລີຍ. ສາວບ້ານຕະລິງພີ່ນ້ອງ ນີ້ສອງສາວເຜົ່າມັງກອງເນາະ ເພິ່ນມາຊ້ອນປາຂະຫຍອງ ແຕ່ວ່າເພິ່ນຂີ້ອາຍ ຂີ້ອາຍນີ້ພີ່ນ້ອງ. ອັນນີ້ຊື່ຫຍັງ ເສື້ອແດງນີ້? ຮະ? ຊື່ຫຍັງ? ເຈົ້າເດ້ຊື່ຫຍັງ? ໂອ້ ຜູ້ຂີ້ອາຍ ຂີ້ອາຍ ຂີ້ອາຍເດ້ພີ່ນ້ອງເອີຍ. ເຈົ້າບໍ່ບອກຊື່ຂ້ອຍ ຂ້ອຍບໍ່ເມືອເດ້ ຂ້ອຍຢູ່ນີ້ແຫຼະ. ໂອ້ຍ ໂອ້ຍ ເອີຍ ນີ້ເນາະ. ເອົາ ຢອກນ້ອຍໆ ພີ່ນ້ອງເອີຍ ພຸ້ນ ເປັນຕາມ່ວນເນາະ ເຂົາເຈົ້າມາກັນມາຊ້ອນປູຊ້ອນປາ. ຈັກໜ້ອຍຄ່ອຍຄ່ຳລົງແລງເຫັນດອກ ເຂົາເຈົ້າປານເອົາບຸນພຸ້ນລະ. ຜູ້ ທາງຜູ້ກຳລັງໃສ່ແຫໃສ່ມອງ. ໂອ້ຍ ຄັກອີ່ຫຼີເນາະ ວິຖີຊີວິດເຂົາເຈົ້າ ກຳລັງໄລ່ປາໃສ່ແຫໃສ່ມອງ. ນີ້ແຫຼະວິຖີຊີວິດແບບດັ້ງເດີມບູຮານ. ໄປ ເຮົາກໍໄດ້ເຫັນນຳກັນແລ້ວວ່າ ການຫາຢູ່ຫາກິນຂອງເຂົາເຈົ້າໃນເຂດນີ້ນີ້ ຖືວ່າມ່ວນ. ເຮົາໄດ້ມາສຳຜັດບັນຍາກາດຄືດັ່ງກ່າວນີ້ແຫຼະ ໄດ້ເຫັນການຕົກປາເນາະ ການໃສ່ມອງ ຫຼືວ່າການຫາຊ້ອນປາຂະຫຍອງ ຫຼືວ່າມາແຕ່ໄຮ່ແຕ່ນາແຕ່ສວນ. ອັນນີ້ຄືກິດຈະວັດປະຈຳວັນ ໂດຍທີ່ວ່າເຮົາບໍ່ໄດ້ປັ້ນແຕ່ງ ຫຼືວ່າເສກສັນປັ້ນແຕ່ງອີ່ຫຍັງໝົດ ຖືວ່າມາເຫັນໂດຍໂຕຈິງທີ່ເຂົາເຈົ້າເຮັດ ທີ່ເຂົາເຈົ້າພາກັນເຮັດກັນຫາ ຫາແລ້ວເນາະ ໄດ້ປູໄດ້ປາແລ້ວ ເຂົາເຈົ້າຈຶ່ງພາກັນເອົາຂຶ້ນມາເຮັດກິນ. ການຫາປາຂະຫຍອງນີ້ຈະມີຢູ່ສອງທາງ ທາງນີ້ ແລ້ວກະທາງເທິງ ຈະມີຢູ່ສອງບ່ອນພີ່ນ້ອງເນາະ ຕາມລ່ອງແມ່ນ້ຳສາຍເຊລະນອງທີ່ສວຍງາມແຫ່ງນີ້ແຫຼະທ່ານຜູ້ຊົມ. ນີ້ ເຂົາເຈົ້າກໍກຳລັງພາກັນມາເລື້ອຍໆເນາະ. ເອົ້າ ອັນນີ້ກໍເປັນຮູບພາບບັນຍາກາດທີ່ເກັບເອົາມາຝາກມາຕ້ອນທ່ານຜູ້ຊົມ. ຕໍ່ໄປນີ້ບ່າວຕຸກກໍຊິໄດ້ເດີນທາງກັບເມືອງນອງ ເພາະວ່າໄລຍະທາງກໍປະມານເກືອບ 10 ກິໂລແມັດ ເພື່ອມາຮອດໝູ່ບ້ານແຫ່ງນີ້ທ່ານຜູ້ຊົມ. ຊ້ອນປາຂະຫຍອງບໍ່? ນີ້ພາກັນມາຊ້ອນປາຂະຫຍອງ ມາຕອນຄ່ຳໆພຸ້ນບໍ່? ແມ່ນບໍ່? ປາຂະຫຍອງອອກຕອນຄ່ຳບໍ່? ຢ່າຟ້າວໄປນາ ສຳພາດກ່ອນນາ. ຄ່ຳພຸ້ນບໍ່ມັນອອກນີ້ ປາຂະຫຍອງນີ້ ແມ່ນບໍ່? ແມ່ນ ມາຫຼາຍເນາະ ຜູ້ພີ່ນ້ອງ ມາຫຼາຍຄົນອີ່ຫຼີພຸ້ນ. ເອີຍ ຂີ້ອາຍ ນີ້ນ້ອງນີ້ເພິ່ນບໍ່ອາຍເນາະ. ໂອ້ ຂ້ອຍຈື່ເຈົ້າແລ້ວນີ້ ເຈົ້າໄປຮຽນ ຜູ້ໄປຮຽນຢູ່ສະຫວັນແລ້ວບໍ່? ແມ່ນບໍ່? ບໍ່ໄດ້ໄປຮຽນບໍ່ ຢູ່ສະຫວັນ? ບໍ່ໄດ້ໄປເນາະ ຄ້າຍໆກັນເນາະ. ນີ້ພີ່ນ້ອງ ກຳລັງພາກັນຫຼັ່ງລົງໄປຊ້ອນປາຂະຫຍອງພີ່ນ້ອງເນາະ. ໂອ້ ມາແລ້ວນີ້ ໝົດບ້ານ ບໍ່ມີໃຜຢູ່ບ້ານແລ້ວມື້ນີ້ເນາະ ມາຫາຊ້ອນປາຂະຫຍອງໝົດ. ໂອ້ ພີ່ນ້ອງ ຄັກເອີຍ ມາຫຼາຍປານນີ້ກໍຍັງໄດ້ເນາະ. ຖືວ່າໄດ້ຫຼາຍພີ່ນ້ອງເນາະ ຖືວ່າມັນອອກຫຼາຍເດ້ປາຂະຫຍອງເດ້. ສັງເກດຈາກເຂົາເຈົ້າມານີ້ເກືອບວ່າຈະເບິດໝູ່ບ້ານເນາະ ມາຫາປາຕາມລ່ອງແມ່ນ້ຳເຊລະນອງນີ້. ສຳລັບຄລິບວິດີໂອນີ້ ບ່າວຕຸກກໍໄດ້ພາທ່ານຜູ້ຊົມລົງໄປສຳພາດວິຖີຊີວິດຂອງເຂົາເຈົ້າ ຫຼືວ່າການຫາຢູ່ຫາກິນ ການໃຊ້ຊີວິດຂອງເຂົາເຈົ້າໃນແຕ່ລະມື້ແຕ່ລະວັນ ໂດຍສະເພາະບັນຍາກາດຍາມແລງໆ ໂດຍສະເພາະຍາມນີ້ ກໍຄືຊ່ວງເດືອນ 1 ຫາເດືອນ 2 ນີ້ເນາະ ກໍເຂົາເຈົ້າຈະພາກັນລົງມາຊ້ອນປາຂະຫຍອງ ຫຼືວ່າປາຂະຫຍອງກຳລັງຈະຂຶ້ນ ຫຼືວ່າປາຂະຫຍອງກຳລັງຂຶ້ນ. ບາງທີມັນກໍຂຶ້ນກາງເວັນ ບາງທີມັນກໍຂຶ້ນຕອນຄ່ອຍຄ່ຳລົງແລງຄືຈັ່ງຊີ້. ເຊິ່ງວ່າເປັນຕຳນານເກົ່າຂານເລົ່າສູ່ປາກຕໍ່ປາກ ນັບຕັ້ງແຕ່ປູ່ຍ່າຕາຍາຍຈົນມາຮອດປັດຈຸບັນ ວ່າຊ້າໄປຮອດບ່ອນໃດບ່ອນຢ່າເນາະ ວ່າປາຂະຫຍອງນີ້ເກັດຂອງມັນ ສະເພາະເກັດຂອງມັນນັ້ນສ່ຳກະດົ້ງຝັດ. ມື້ນີ້ບ່າວຕຸກເລີຍມາໄຂຄຳຕອບໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມແລ້ວວ່າ ປາຂະຫຍອງເນາະ ເປັນຫຍັງຈຶ່ງເອີ້ນວ່າປາຂະຫຍອງ. ເຊິ່ງບ່າວຕຸກນັບຕັ້ງແຕ່ໄດ້ມາຢູ່ເມືອງນອງນີ້ ກໍເຄີຍໄດ້ຍິນເຂົາເອີ້ນວ່າປາຂະຫຍອງ ປາຂະຫຍອງເນາະ ເຊິ່ງວ່າມີທີ່ດຽວໃນເມືອງນອງ ຫຼືວ່າໜ້າຈະມີທີ່ດຽວໃນ ສປປ ລາວ ກໍວ່າໄດ້ເນາະ ສຳລັບປາຂະຫຍອງ. ຖ້າໃຜຢາກເຫັນຕ້ອງມາໃນຊ່ວງນີ້ ເພາະວ່າມັນຈະບໍ່ໄດ້ຂຶ້ນຕະຫຼອດເນາະ ຊ່ວງນ້ຳຂຶ້ນອີ່ຫຍັງຕ່າງໆ ມັນກໍຈະບໍ່ໄດ້ອອກ ແຕ່ຍາມແລ້ງຄືຈັ່ງຊີ້ ມັນກໍຈະເປັນເທດສະການ ຍົກຕົວຢ່າງວ່າເປັນຊ່ວງເດືອນ 1 ຫາເດືອນ 2 ມັນກໍຈະມີປາຂະຫຍອງດັ່ງກ່າວນີ້ເກີດຂຶ້ນ ເຊິ່ງວ່າປາຂະຫຍອງນັ້ນເປັນໂຕນ້ອຍໆເນາະ ເຊິ່ງວ່າເຮົາເອົາມຸ້ງຕອງ ຫຼືວ່າເອົາມຸ້ງຫັ້ນກວດເອົາ ກໍຍັງລອດມຸ້ງນັ້ນລົງໄປ ໂດຍທີ່ວ່າເອົາຜ້າແພ ຫຼືວ່າເສື່ອຄືຈັ່ງຊີ້ ມັນກໍຍັງລອດລົງໄດ້ເນາະ. ສະນັ້ນ ຄວາມໃຫຍ່ຄວາມນ້ອຍຂອງມັນໃຫ້ທ່ານຜູ້ຊົມຄິດເອົາຕາມນັ້ນ ຫຼືວ່າຕີລາຄາເອົາຕາມນັ້ນ. ອັນນີ້ຄືສິ່ງທີ່ບ່າວຕຸກນີ້ໄດ້ເກັບເອົາຮູບພາບບັນຍາກາດວິຖີຊີວິດຂອງເຂົາເຈົ້ານີ້ມາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມເນາະ. ເອົາ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.